ະບາຍດີເນາະ ມາສູ່ຄົນ ສູ່ຄົນ. ມື້ນີ້ຖືວ່າຢູ່ໃນບ້ານນີ້ກໍຖືວ່າມີພະຍາດໂຄວິດເນາະ ເພີ່ມຂຶ້ນຈາກໄຊຈັ່ງຊັ້ນ ເພິ່ນຈະບໍ່ໃຫ້ຄົນຢູ່ໃນບ້ານນີ້ອອກໄປຊອກຢູ່ຫາກິນເນາະ. ຈັ່ງຊັ້ນ ຂ້າພະເຈົ້າກໍບໍ່ຈັກຊິໄປເນາະ ແລ້ວກໍເລີຍອອກມາກັກໂຕ ຫຼືວ່າອອກມາຢູ່ປ່າພີ້ເນາະ. ແລ້ວຈັກໜ້ອຍຊິພາໄປຊອກບ່ອນຢູ່ບ່ອນນອນເນາະ. ເດີພີ່ນ້ອງ ເບິ່ງນຳກັນ ຄັນວ່າເພື່ອນຜູ້ໃດເນາະ ຫາກມີຄວາມສົນໃຈເນາະ ກໍຝາກຕິດຕາມຊ່ອງຢູທູບເຮົານີ້ເນາະ ຂ້າພະເຈົ້ານີ້ ແລະ ຊ່ວຍກົດໄລກົດແຊເນາະ ໃຫ້ຂ້າພະເຈົ້າ. ໂອ້ ມາຮອດນີ້ແມ່ນ ອັນນີ້ມີຫ້ວຍໜຶ່ງເນາະ ມີຫ້ວຍ ຫ້ວຍນີ້ເຮົາອາດຈະໄດ້ຢູ່ນີ້ນີ້ແຫຼະເນາະ. ກໍອັນນີ້ມີນ້ຳ ມີນ້ຳໃຊ້ລະ. ເຮົາຈະໄປຢູ່ເທິງນີ້ເນາະ. ນີ້ເດີ ນີ້ແຫຼະ ສາຍນ້ຳນີ້ແຫຼະເນາະ ນ້ຳໃສໆ ນີ້ ຢູ່ພີ້ແຫຼະ. ແລ້ວເຮົາຈະຕັ້ງຕູບຊະນີ້ເນາະ ຕັ້ງຕູບຊະນີ້ ແລ້ວເຮົາຢູ່ນີ້ເດີ. ເອົາເນາະ ມາຈັດບ່ອນນີ້ແລ້ວເນາະ ອະນາໄມບ່ອນນີ້ ຢູ່ນີ້ແຫຼະ. ບໍ່ມີອັນນ່າ ບໍ່ຢາກຢູ່ໃນບ້ານເນາະ ແລ້ວມາຢູ່ປ່າພີ້. ເຮົາຈະເຮັດຕູບເນາະ ເຮັດຕູບນ້ອຍໃສ່ນີ້ເນາະ. ສ້າງນີ້ ເພື່ອບໍ່ໃຫ້ຝົນຕົກເດີ ເປັນທຸກເປັນຍາກ. ຢູ່ໃນນີ້ແຫຼະ. ຢູ່ນີ້ແຫຼະເນາະ. ບັດນີ້ຈະໄດ້ກັບໄປເອົາເຄື່ອງເອົາຂອງເນາະ ໄປເອົາເຄື່ອງເອົາຂອງກ່ອນ ແລ້ວຈັ່ງຄ່ອຍມານອນຢູ່ພີ້ເດີ. ຂໍຂອບອົກຂອບໃຈເພື່ອນທຸກຄົນເນາະ ທີ່ຕິດຕາມຮັບຊົມເນາະ ຊ່ອງຢູທູບຂອງເຮົາເນາະ ຂໍຂອບໃຈ.